ກາບທັກທາຍສະບາຍດີເບິດທຸກຄົນ ເຮົາມາເບິ່ງຄລິບບ່າວຕາພານບຸນເນາະ. ມື້ນີ້ຂຶ້ນພູແລ້ວທຸກຄົນ ມື້ນີ້ບໍ່ໄດ້ເອົາໝາໄປນຳ ມື້ນີ້ໄປຫາບ່າວໄລບ່າວພອນເນາະ. ໄປນຳກັນມື້ນີ້ ຕຽມເຄື່ອງກຳລັງແລ້ວທຸກຄົນ. ຊວນບ່າວໄລບ່າວທອນຢູ່ເຮືອນພຸ້ນນະ ຊວນກັນແຕ່ມື້ຄືນນີ້ລະ ເພິ່ນຕຽມເຄື່ອງຖ້າຢູ່ເຮືອນບ່າວທອນເນາະ. ໄປນຳກັນ. ຕອນນີ້ເຮົາກໍມາຮອດເຮືອນບ່າວທອນນະທຸກຄົນ ເພິ່ນກຳລັງຕຽມເຄື່ອງ. ສະບາຍດີບ່າວທອນ. ໂອ້ ສະບາຍດີ. ໄປຈຸດໃດເຮົາມື້ນີ້? ໂອ້ ໄປຈຸດໃດເຮົາມື້ນີ້? ເປີດຊ່ອງໃໝ່ບໍ່? ແມ່ນໆ ຊ່ອງພານບຸນ ຊື່ຊ່ອງພານບຸນ ຕິດຕາມເດີ. ບ່າວຈິດກໍໄປນຳ. ເພິ່ນບ່າວໄລ ທຸກຄົນຍັງຕຽມມັນຢູ່. ຖ້າແລ້ວ. ຂຶ້ນດ້ານບົນຈັກເທື່ອລະເອົາ. ບໍ່ ບໍ່ທັນໄດ້ໄປເລີຍ. ໄປທາງດ້ານບົນ ຄົນນອນຫຼາຍ ມັນນະ. ເຂົາໄປນອນຫາກິນທາງດ້ານຕຳກໍກັນຫຼາຍຄົນ. ບໍ່ໄປນອນຢູ່ຫ້ວຍລິວນີ້ເນາະ ທາງຫ້ວຍລິວນະ. ບໍ່ໄດ້ໄປແຕ່ເຫິງ ຫ້ວຍລິວ. ຂີ່ລົດໄປບໍ່? ນັ້ນເລີ ເອົາຕອນຂັບເລີຍບໍ່ ຫຼືວ່າເອົາຕອນເຄີຍເຫັນຂັບລົດ? ຊົມງອມແງບເລີຍ ໃຫ້ເບິດ ບໍ່ແມ່ນເດ້ເນາະ ພໍເປະເບິດ ນີ້ດຶກ ຮອດດ່ານແລ້ວ ດ່ານໂລ່ງໄດ້ນີ້ນະ ດ່ານເຈັບກົ້ນ ດ່ານເຈັບກົ້ນ ເລັງເລກ 3 ເນາະ ລອດເລກ 3 ຈົນລອດກັນ ແກ້ວເທົ່າຂອງເຮົາຕອນນັ້ນໂອ້ຍ ໄລ່ເທິງໄລ່ເຮົາເດ້ ຂອງໃໝ່ນັ້ນແມ່ນ ເບິ່ງເທິງ. ໂອ້ ສັ້ນໂອ້ຄອດ. ນີ້ຄືການເດີນທາງວັນແລກຂອງຕາພານບຸນ ວັນແລກກໍໄດ້ກິນແກງເຫັດຊະແລ້ວ. ບຸນສົມຊື່ບໍ່? ນາຍພານ ນາຍພານໃນຕຳນານເດ້. ບຸນສົມຊື່ໄດ້ກິນແກງເຫັດ. ມີຄົນຢູ່ເນາະ ຕ້ອງ ຕ້ອງບໍ່ຢູ່ເດ້ ຕ້ອງໄປລ້ຽງໝູເລີຍ ຕ້ອງລົງມານອນນີ້ບໍ່ຊະນະ ມັນຢ້ຳມານອນນີ້ແລ້ວນະ. ຕອບນ້ອງພິມບໍ່? ມາເຮີໄປນອນຢູ່ຖ້ຳຕາສູງໄດ໋. ເມີແລ້ວ ເຂົາເມີມື້ນີ້ ແວວເຄິ່ງກໍໄດ້ເອົາ. ໜ້າໄປການເທົ່າເລີຍ ຄັນມີການເອົາເລີຍ. ເຮົາກໍມາຮອດນີ້ ເຮົາກໍແບ່ກິນແຕງກ່ອນທຸກຄົນ. ມາກັບບ່າວໝານແດ່ມື້ນີ້ ບ່າວໄລແດ່. ສະບາຍດີທຸກຄົນ ສະບາຍດີ. ທອດຈີ່ດັງເນາະ ທອດ. ສະບາຍດີທຸກຄົນ. ອັນນີ້ບ່າວໄລເນາະທຸກຄົນເນາະ ເພິ່ນມາກິນແຕງເນາະ ບ່າວໄລ. ບ່າວທອດຈີ່ໜັງນີ້ ເພິ່ນບ່າວທອດ ຈີ່ເຜືອຄົນນີ້ເດີ ບ່າວທອດເດີ. ມາແວ່ໝູ່ບ້ານລັບແລທຸກຄົນ. ບ້ານລັບແລມີສາມສີ່ຫຼັງບໍ່? ສີ່ຫຼັງ ຫ້າຫຼັງເດ້ເນາະ ບ້ານນ້ຳແບະເນາະ ຫ້າຫຼັງ ຫຼັງທີສີ່ ຫຼັງທີຫ້າ. ພັກຜ່ອນກິນແຕ່ງແລ້ວ ທຸກຄົນກໍໄດ້ໄປແລ້ວບາດນີ້ ຂຶ້ນພຸ້ນແຫຼະ ທາງລານສູງພຸ້ນແຫຼະ ອອກຈາກບ້ານລາບແລະແລ້ວຕອນນີ້ ໄປ. ຕອນນີ້ເຮົາກໍຂຶ້ນໄປເນາະທຸກຄົນ ໃກ້ຊິຮອດບ່ອນເຮົາເອົາລົດໄວ້ແລ້ວ ຍັງອີກປະມານ 200-300 ແມັດນີ້ແຫຼະ ກໍໄດ້ຮອດບ່ອນເຮົາເອົາລົດໄວ້ເນາະ. ມາແວ່ເອົາໝໍ້ເອົາມວຍກ່ອນເນາະທຸກຄົນ ເອົາໝໍ້ເອົາມວຍກ່ອນ ໝໍ້ໜຶ້ງເຂົ້ານະທຸກຄົນ ໝໍ້ໜຶ້ງເຂົ້າກັບມວຍກັບຖ້ວຍບ່ວງ. ນີ້ກະບ່າວທອນ ບ່າວໄລກັບບ່າວໝານເນາະ ເວົ້າຜິດ ບ່າວໄລກັບບ່າວໝານໄປເອົາແລ້ວທຸກຄົນ. ເຮົາກໍຊິຖ້າຢູ່ລົດພຸ້ນແຫຼະ ເຄື່ອງບໍ່ໄດ້ຫຼາຍປານໃດ ມີໝໍ້ກັບມວຍ ແລ້ວກະຖ້ວຍບ່ວງເທົ່ານັ້ນແຫຼະ. ປະມານກໍມາແລ້ວທຸກຄົນ ຍັງບໍ່ໄດ້ບາດນີ້. ຖ້ວຍບ່ວງກໍມີບໍ່? ໃສ່ບໍ່ໄດ້ເດ້. ໂອ້ ຍັງຢູ່ຫຼັງເນາະ. ໄດ້ຄືເດີນີ້ບໍ່ໄດ້. ໂອ້ ສຸດຍອດແລ້ວ. ໂອ້ ຖ້ວຍບ່ວງຄົບ. ເຈິງກັບເຈິງນ້ອຍ ເຈິງເຍີະ ເຂົາບໍ່ໄດ້ເອົາຂຶ້ນມາຕູ້. ວັນນີ້ເຮົາກໍເອົາສຳພາລະມາໄວ້ທີ່ລົດຮຽບຮ້ອຍເນາະ. ໄປ ພາກັນເດີນທາງຕໍ່ບາດນີ້. ຈັກໜ່ອຍບໍ່ທອດມານຳຫຼັງ. ບັດນີ້ເຮົາກໍຈອດລົດຢູ່ນີ້ແຫຼະທຸກຄົນເອີຍ. ເກັບສຳພາລະຂຶ້ນແລ້ວ ບັດນີ້ໄປບ່ອນພັກນະ ໄກເຕີບ. ໄປຫາບ່ອນພັກກະ ແຕ່ນີ້ຂຶ້ນໄປກໍໄກເຕີບ. ເພາະວ່າຄັນເຮົາຊິພັກຢູ່ກັບລົດກໍລືມທຸກຄົນ ລືມຜ້າຕັງ ລືມຜ້າບັດ ບໍ່ມີຜ້າກັນຝົນເດ້ ຝົນຕົກຊ່ວງນີ້. ມື້ນີ້ມາກໍຝົນຮຳ ນຳທາງປຽກເບິດເດ້. ນີ້ເຮົາກໍມາຮອດຖ້ຳແລ້ວເນາະ ບ່ອນທີ່ພັກ. ຮອດເຖິງແລ້ວບໍ່ ບໍ່ເລີຍ? ໂອ້ ເປັນຊົ່ວໂມງແລ້ວ. ມາພ້ອມກັນບໍ່ກັບປະມານນະ? ໂອ້ ຂ້ອຍບັດງົມຢູ່ລົດພຸ້ນ ມາປົງເຄື່ອງບໍ່ເຫັນໃຜ ກໍຫຼົບລົງໄປໃໝ່. ໂອ້ຍ ໄປບັດຖ້າວ່າເຈົ້າບໍ່ທັນມາ. ເ ອົ້າ ແມ່ນມີຄົນຢູ່ເນາະ. ແຕ່ໄຟ ອັນນັ້ນໄຟກໍບໍ່ໄດ້ດັງ. ສົງໄສເຂົາເຈົ້າມາຢູ່ແລ້ວ ເມືອປາໝາແລ້ວ ມັນຫາເຈົ້າຂອງບໍ່ເຫັນເນາະ. ຝົນບໍ່ແຮງປານໃດຊ່ວງນີ້ ນ້ຳລົດແລ້ວ. ບໍ່ວ່າເຈົ້າຂອງກໍຊິບໍ່ມານຳເອົາໝາເນາະ. ທຸກຄົນ ອັນນີ້ກໍຂອງເຂົາເຈົ້າເນາະ ສຳພາລະເຂົາເຈົ້າ. ປະມານເພິ່ນກໍຈີ່ນົກເລີຍນະທຸກຄົນ ເຮັດລົນນົກນະ. ມັນເລີຍ ນົກເພິ່ນແລ້ວເພິ່ນມາລົນ. ໄຟຈະມອດລະ. ໂອ້ ຄວາມມັນທຸກຄົນ ໄດ້ຫຼາຍໂຕ ແຕ່ວ່າຄັກຈະເວົ້າເລີຍ. ໝານີ້ກໍບໍ່ແມ່ນໝາທີ່ເຮົາເດ້ ໝາເຂົາເຈົ້າລືມ ເຈົ້າຂອງໜີປ່າ ຂອງລັກເຂົາເມືອປ່າມາ. ບັດນີ້ເຮົາກໍຊິເຮັດອັນນັ້ນເນາະ ບ່າວໝານລົນນົກແລ້ວກໍຊິເອົາມາຂົ້ວແລ້ວກໍແກງໃສ່ເຫັດນີ້ເນາະ. ເກັບເຫັດນຳທາງທຸກຄົນ ໄດ້ເຫັດບົດໜ້ອຍໜຶ່ງ. ນີ້ແຫຼະອາຫານທ່ຽງເຮົາ ມາມື້ແລກກະໝານເຫັດກ່ອນ ກິນສັດນ້ອຍກ່ອນ ຈັ່ງໄດ້ສັດໃຫຍ່ນະ. ເພິ່ນເຮັດເປັນຕາແຊບແທ້ບາດນີ້ ເຫຼືອງອ້ອຍໆເລີຍເນາະ. ຕັດຕອນນະທຸກຄົນ. ເປັນຕອນນ້ອຍໆບໍ່? ພໍໄດ້ເປັນນ້ຳໂນບໍ່? ພໍໄດ້ເປັນນ້ຳໂນເນາະ. ກຳລັງແກງເຫັດເນາະ ຍັງ ໃຫ້ມັນຟົດກ່ອນຈັ່ງຊັ້ນ. ກຳລັງແກງເຫັດນະທຸກຄົນ. ມາພີ້ກະປະມານລອກແຕງ ຕຳແຕງນຳເພິ່ນວ່າ. ຕຳແຕງຢູ່ບໍ່? ໃກ້ຊິສຸກແລ້ວທຸກຄົນເອີຍ. ພວກຫິວເຂົ້າພໍດີ 12 ໂມງກວ່າໆແລ້ວ. ເນາະ ຈະໄປເອົາບໍ່? ໄດ້ແລ້ວບໍ່? ໄດ້ໝົດທຸກຄົນ. ເປີດແລ້ວບໍ່? ບໍ່ໄດ້ກະ ນີ້ທຸກຄົນ ແກງລະເຫັດບາດນີ້ ແກງເຫັດແລ້ວ. ຕັກໄດ້ ເຫັດສຸກແລ້ວ ຕັກໂລດ ຕັກໂລດ. ວ້າ ຕົວບໍ່ໄດ້ເຫັດ. ໂອ້ ເສຍດາຍເດ້. ໂອ້ໂຫ ຕັກຕອນອອກ ຕັກຕອນອອກ. ເອົ້າ ມັນໂຄຄືເປັນເຮີ້ຍ. ເພີ່ມໄໝ? ໂຄ ເພາະມັນເຮ. ນ້ຳມັນນະ ແຍງແຮງໆ ແຍງແຮງໆ ໝໍນະ. ເທໃສ່ໄດ້ເພີ່ມເລີຍ. ເທດອກຫູມັນນີ້ເຮີ້ຍ. ເອົານ້ຳມັນກ່ອນ ຕັ້ງໄວ້. ເອີ ຈັ່ງເຮົາເວີຍ. ຕັກອອກ ຕັກເອົາ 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 ປົງລົງໝໍນະ. ເອີ ເຈົ້າຕັກມາ. ບໍ່ໄດ້ຢາເຂົ້າແຮງອີກທຸກຄົນ. ເສຍດາຍເດ້ ໂອ້ຍ ເລະ ໝໍ້ ໝໍ້ແຫຼະ. ຢ່າມາເຄີກໍຊິໄດ້ໝໍນະ. ຕັກຮອບສອງກໍໄດ້. ຈັກສອງຖ້ຽວກໍໄດ້. ເດ້ ເອີ ເຄາະຊະເລີຍ. ໂອ້ຍ ເລັກນ້ອຍກໍໄດ້ແລ້ວ. ເຂົ້າມາບາດນີ້ ພາກັນກິນເຂົ້າກ່ອນນະທຸກຄົນເອີຍ ບັດນີ້. ຢູ່ຂ້າງໜ້າກໍໄດ້ ເອົາ ໃຫ້ການແລ້ວເດີ. ຂ້ອຍນະໄມ່ໄດ້ຍິນເສຍງມັນ ອັດຂ້າງໜ້າ. ມາ ມາ ທຸກຄົນກິນເຂົ້າ ອາຫານກໍ ມານຳເດີ. ແກງເຫັດ ແກງເຫັດ. ໂອ້ ຕັກຄຳ ຕັກຫຼາຍເດີ ເບິ່ງເອົາປະມານນີ້ ເບິ່ງນຳ ນີ້ທຸກຄົນ ແກງເຫັດ. ນຳມາປະມານ ນຳນຳເພີ້ນ ຕົ້ມປ້ອງ. ກະກິນເຂົ້າກິນນ້ຳແລ້ວແລ້ວເນາະ ກະຊິໄດ້ພັກຜ່ອນເບິ່ງຈັກໜ່ອຍ ຟັງເບິ່ງຝົນທຸກຄົນ ຟັງຝົນ ນ້ຳກໍມາແລ້ວ ຝົນຕົກສາດໆ ເມື່ອກີ້ຕົກໜ້ອຍດຽວ. ກະສຳລັບຄລິບນີ້ກໍຊິຂໍຈົບພຽງສ່ຳນີ້ເນາະ ສຸດທ້າຍກະກ່າວຄຳວ່າສະບາຍດີ ຂອບຄຸນຂອບໃຈທຸກ